ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ກອງປະຊຸມສະຫຼຸບວຽກງານເສດຖະກິດ 6 ເດືອນຕົ້ນປີ 2026 ວັນທີ 7 ກໍລະກົດ 2026 ທີ່ຫ້ອງປະຊຸມຊັ້ນ 3 ທ່ານ ພອນໄຊ ອ່ອນຊາ ຮອງປະທານຄະນະກຳມະການປົກຄອງແຂວງ ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ໄດ້ລົງເຄື່ອນໄຫວເຮັດວຽກຢູ່ຂົງເຂດເສດຖະກິດຂັ້ນເມືອງບຸນເໜືອ. ເຂົ້າຮ່ວມມີທ່ານ ວິສັນ ວົງນະຄອນ ປະທານຄະນະກຳມະການປົກຄອງເມືອງ, ທ່ານ ຄຳ ສຸວົງ ຮອງປະທານຄະນະກຳມະການປົກຄອງເມືອງ ຜູ້ຊີ້ນຳຂົງເຂດເສດຖະກິດ ພ້ອມດ້ວຍບັນດາຫົວໜ້າຫ້ອງການພາກສ່ວນທີ່ກ່ຽວຂ້ອງອ້ອມຂ້າງເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳ ສຸວົງ ຮອງປະທານຄະນະກຳມະການປົກຄອງເມືອງ ຜູ້ຊີ້ນຳຂົງເຂດເສດຖະກິດ ຜ່ານບົດລາຍງານການຈັດຕັ້ງປະຕິບັດວຽກງານຂົງເຂດເສດຖະກິດ 6 ເດືອນຕົ້ນປີ ແລະ ແຜນທິດທາງ 6 ເດືອນທ້າຍປີ 2026 ເມືອງບຸນເໜືອເປັນເມືອງເອກຂອງແຂວງຜົ້ງສາລີ ທີ່ກຳລັງພັດທະນາເປັນເທດສະບານຂອງແຂວງ ປະກອບມີ ໜຶ່ງເທດສະບານ, ສີ່ຕາແສງ, 66 ບ້ານ, ມີ 7324 ຄອບຄົວ, 5424 ຫຼັງຄາເຮືອນ, ພົນລະເມືອງ 29,399 ຄົນ, ຍິງ 14,471 ຄົນ, ປະກອບມີ 15 ເຜົ່າ, ອົງປະກອບອົງການປົກຄອງເມືອງ ໄດ້ຕັ້ງໜ້າຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 4 2025 ຫາ 2029 ເຂົ້າສູ່ການຈັດຕັ້ງປະຕິບັດຕົວຈິງ ແລະ ຮັບຮອງຜົນການປະເມີນໄລຍະກາງ ຕາມດຳລັດ 348 ວ່າດ້ວຍມາດຕະຖານການພົ້ນທຸກ ແລະ ມາດຕະຖານພັດທະນາຢ່າງຕັ້ງໜ້າ. ຜ່ານການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ 2026 ເຫັນວ່າເສດຖະກິດຂອງເມືອງມີຄວາມຄືບໜ້າ ແລະ ມີຜົນສຳເລັດຫຼາຍດ້ານ, ຊຶ່ງມີຕົວເລກທີ່ພົ້ນເດັ່ນ, ລວມຍອດມູນຄ່າຜະລິດຂອງເມືອງປະຕິບັດໄດ້ 673.10 ຕື້ກວ່າກີບ, ເທົ່າກັບ 62.78 ສ່ວນຮ້ອຍຂອງແຜນການ, ລາຍຮັບສະເລ່ຍໃສ່ຫົວຄົນໄດ້ 22.72 ລ້ານກີບຕໍ່ຄົນຕໍ່ປີ ຫຼື ເທົ່າກັບ 1,007 ໂດລາ, ອີງຕາມອັດຕາການແລກປ່ຽນ 22,548 ກີບຕໍ່ 1 ໂດລາ. ຂະແໜງກະສິກຳສິ່ງແວດລ້ອມມູນຄ່າ 367.34 ຕື້ກວ່າກີບ, ກວມ 54.57 ສ່ວນຮ້ອຍ, ຂະແໜງອຸດສາຫະກຳມູນຄ່າ 135.56 ຕື້ກວ່າກີບ, ກວມ 20.14 ສ່ວນຮ້ອຍ, ຂະແໜງບໍລິການມູນຄ່າ 170.19 ຕື້ກວ່າກີບ, ກວມ 25.29 ສ່ວນຮ້ອຍ. ດ້ານໂຄງລ່າງພື້ນຖານທົ່ວເມືອງມີເສັ້ນທາງເຂົ້າເຖິງບ້ານຄົບ 66 ບ້ານ, ກວມ 100 ສ່ວນຮ້ອຍ. ໃນນີ້ບ້ານທີ່ທ່ຽວໄດ້ສອງລະດູມີ 58 ບ້ານ, 87.88 ສ່ວນຮ້ອຍ ແລະ ທ່ຽວໄດ້ລະດູດຽວມີແປດບ້ານ, 12.12 ສ່ວນຮ້ອຍ. ສຳລັບໂຄງການພັດທະນາເສັ້ນທາງທີ່ສຳເລັດ 100 ສ່ວນຮ້ອຍແລ້ວ ຢູ່ຊ່ວງຄ້ຳປະກັນປະກອບມີ ໂຄງການເປີດກວ້າງວາງທໍ່ ແລະ ປູຫີນແຮ່ ແຕ່ປາກທາງບ້ານນ້ຳແພ ຫາບ້ານຫ້ວຍໂປ່ງ ແລະ ບ້ານບຸນສ້າງ ແລະ ໂຄງການແຕ່ທາງແຍກເລກທີ 19 ບ້ານຫ້ວຍຕູ້ ເຂົ້າຫາບ້ານປ່າຂາໃໝ່. ສ່ວນໂຄງການກໍ່ສ້າງເສັ້ນທາງປູຢາງສອງຊັ້ນ ແຕ່ທາງຊອຍຕະຫຼາດໂພນໂຮມ ຫາວັດໂພນທອງ ສຳເລັດແລ້ວ 58.75 ສ່ວນຮ້ອຍ. ໃນນີ້ຍັງສອງໂຄງການທີ່ກຳລັງຢູ່ໃນຂັ້ນຕອນສຳຫຼວດ, ອອກແບບ ແລະ ຄິດໄລ່ປະເມີນເພື່ອສະເໜີເຂົ້າແຜນ. ຈາກນັ້ນປະທານກອງປະຊຸມໄດ້ມີຄຳເຫັນເຈາະຈີ້ມເພື່ອໃຫ້ບັນດາຫ້ອງການ ແລະ ຜູ້ເຂົ້າຮ່ວມໄດ້ຜັດປ່ຽນກັນລາຍງານ ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາໃສ່ຮ່າງບົດລາຍງານ ເພື່ອຊອກຫາວິທີທາງແກ້ໄຂຈຸດອ່ອນ ແລະ ສົ່ງເສີມຈຸດດີໃນຕໍ່ໜ້າ. ຕອນທ້າຍຂອງກອງປະຊຸມ, ທ່ານຮອງປະທານຄະນະກຳມະການປົກຄອງແຂວງ ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ຄະນະນຳເມືອງບຸນເໜືອ ເຂັ້ມງວດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນທ້າຍປີ 2026 ໂດຍມີທິດທາງຊີ້ທິດນຳທີ່ສຳຄັນຄື ໃຫ້ສືບຕໍ່ຊຸກຍູ້ການພັດທະນາຫັນລົງສູ່ຮາກຖານຢ່າງໃກ້ຊິດ, ຈັດຕັ້ງປະຕິບັດດຳລັດ 348 ໃຫ້ມີປະສິດທິຜົນ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ພົ້ນທຸກ ແລະ ກ້າວໄປສູ່ການພັດທະນາທີ່ຍືນຍົງ. ເນື່ອງຈາກຂະແໜງກະສິກຳສິ່ງແວດລ້ອມຍັງເປັນທ່າແຮງຫຼັກກວມກວ່າ 54 ສ່ວນຮ້ອຍ, ຕ້ອງໄດ້ເອົາໃຈໃສ່ສົ່ງເສີມເຕັກນິກການຜະລິດທີ່ທັນສະໄໝ ໄປຄຽງຄູ່ກັບການຍົກລະດັບຂະ ະແໜງອຸດສາຫະກຳປຸງແຕ່ງ ແລະ ການບໍລິການ ເພື່ອສ້າງມູນຄ່າເພີ່ມໃຫ້ແກ່ຜະລິດຕະພັນພາຍໃນເມືອງ, ການຄຸ້ມຄອງ ແລະ ເລັ່ງລັດໂຄງລ່າງພື້ນຖານໃຫ້ເອົາໃຈໃສ່ ຕິດຕາມກວດກາຄຸນນະພາບຂອງໂຄງການເສັ້ນທາງທີ່ສຳເລັດແລ້ວໃນຊ່ວງຄ້ຳປະກັນ ແລະ ເລັ່ງລັດໂຄງການກໍ່ສ້າງທາງປູຢາງ ຕະຫຼາດໂພນໂຮມ ວັດໂພນທອງ ໃຫ້ສຳເລັດຕາມແຜນ. ສຳລັບໂຄງການທີ່ກຳລັງສຳຫຼວດອອກແບບ ເສັ້ນທາງເຂົ້າບ້ານຫ້ວຍຂ່າ ແລະ ບ້ານຫ້ວຍແລ ແມ່ນໃຫ້ຮີບຮ້ອນສະຫຼຸບຕົວເລກເພື່ອສະເໜີເຂົ້າແຜນງົບປະມານໂດຍໄວ ເພື່ອແກ້ໄຂບັນຫາການສັນຈອນສອງລະດູໃຫ້ໄດ້ 100% ໃນອະນາຄົດ. ພ້ອມນັ້ນຮຽກຮ້ອງໃຫ້ທຸກພາກສ່ວນ, ທຸກຫ້ອງການອ້ອມຂ້າງເມືອງເພີ່ມທະວີຄວາມຮັບຜິດຊອບການເມືອງ, ເພີ່ມທະວີຄວາມສາມັກຄີເປັນເອກະພາບ ແລະ ຫັນເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ ໄປຜັນຂະຫຍາຍເປັນແຜນງານລະອຽດຂອງຕົນເອງ ເພື່ອສ້າງເມືອງບຸນເໜືອໃຫ້ກາຍເປັນເທດສະບານເມືອງເອກທີ່ເຂັ້ມແຂງທາງດ້ານເສດຖະກິດ ແລະ ສັງຄົມຢ່າງຮອບດ້ານ. ເມືອງຂວາຮັບຟັງການເຜີຍແຜ່ກົດໝາຍວ່າດ້ວຍການປະກັນສັງຄົມ. ໃນວັນທີ 7 ກໍລະກົດ 2026 ທີ່ສະໂມສອນໃຫຍ່ເມືອງຂວາ ແຂວງຜົ້ງສາລີ ໄດ້ຈັດພິທີເຜີຍແຜ່ກົດໝາຍວ່າດ້ວຍການປະກັນສັງຄົມໃຫ້ກຽດເຂົ້າຮ່ວມຂອງທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງ, ທ່ານ ນາງ ວັນ ຍັນຊະນະ ຫົວໜ້າຫ້ອງການປະກັນສັງຄົມແຂວງຜົ້ງສາລີ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານລັດຖະກອນ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ນາງ ວັນ ຍັນຊະນະ ຫົວໜ້າຫ້ອງການປະກັນສັງຄົມແຫ່ງຊາດ ໄດ້ໃຫ້ຮູ້ວ່າ ເມື່ອເວົ້າເຖິງນະໂຍບາຍດ້ານສະຫວັດດີການສັງຄົມແລ້ວ ໃນເມື່ອກ່ອນແມ່ນມີພຽງແຕ່ພະນັກງານລັດຖະກອນທີ່ເຂົ້າເຮັດວຽກຢູ່ນຳການຈັດຕັ້ງລັດເທົ່ານັ້ນ ຈຶ່ງຈະມີສິດໄດ້ຮັບສະຫວັດດີການຕ່າງໆ. ສ່ວນພະນັກງານກຳມະກອນຕາມບັນດາຫົວໜ່ວຍວິສາຫະກິດ ຫຼື ໂຮງຈັກໂຮງງານ ແມ່ນໄດ້ຮັບແຕ່ນະໂຍບາຍໄປຕາມລະບຽບການຂອງວິສາຫະກິດພາຍລາວ, ຊຶ່ງບໍ່ໄດ້ຈັດຕັ້ງແບບເປັນເອກະພາບ ແລະ ຫຍຸ້ງຍາກໃນການຄຸ້ມຄອງກວດກາ. ບາງວິສາຫະກິດກໍມີແຕ່ເບີກຈ່າຍເງິນເດືອນໃຫ້ເທົ່ານັ້ນ, ເມື່ອເວລາເຈັບໄຂ້ໄດ້ປ່ວຍ ຕ້ອງໄດ້ຮັບຜິດຊອບຄ່າໃຊ້ຈ່າຍໃນການປິ່ນປົວຕ່າງໆດ້ວຍຕົນເອງ, ຊຶ່ງໄດ້ສ້າງຜົນສະທ້ອນຕໍ່ເສດຖະກິດຂອງຄອບຄົວບໍ່ຫຼາຍກໍໜ້ອຍ. ແຕ່ມາຮອດປັດຈຸບັນ, ການປະຕິບັດນະໂຍບາຍດ້ານສະຫວັດດີການສັງຄົມແມ່ນໄດ້ກວມເອົາບັນດາຜູ້ອອກແຮງງານໃນຫົວໜ່ວຍວິສາຫະກິດ, ກຳມະກອນໃນໂຮງຈັກໂຮງງານ, ຕະຫຼອດຮອດປະຊາຊົນຜູ້ປະກອບອາຊີບອິດສະຫຼະ ກໍຈະໄດ້ຮັບການຄຸ້ມຄອງຈາກລະບົບປະກັນສັງຄົມເຊັ່ນດຽວກັນ. ໃນເວລາມີການເຈັບໄຂ້ໄດ້ປ່ວຍ, ເກີດລູກ, ເສຍອົງຄະບຳນານ ຫຼື ເສຍຊີວິດ ແລະ ອື່ນໆ ຕາມທີ່ໄດ້ລະບຸໄວ້ໃນກົດໝາຍວ່າດ້ວຍການປະກັນສັງຄົມ. ເມື່ອໄດ້ເຂົ້າເປັນສະມາຊິກປະກັນສັງຄົມ, ກົດໝາຍວ່າດ້ວຍປະກັນສັງຄົມສະບັບປັບປຸງ ປະກອບມີ 12 ພາກ, 123 ມາດຕາ. ຈຸດປະສົງຂອງກົດໝາຍສະບັບນີ້ແມ່ນກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຈັດຕັ້ງ, ການເຄື່ອນໄຫວ, ການຄຸ້ມຄອງ ແລະ ກວດກາວຽກງານປະກັນສັງຄົມ ເພື່ອໃຫ້ວຽກງານດັ່ງກ່າວເປັນລະບົບເຂັ້ມແຂງ ແລະ ມີປະສິດທິພາບ, ຮັບປະກັນການປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ອອກແຮງງານ, ຜູ້ປະກັນຕົນ ແລະ ສະມາຊິກຄອບຄົວ ດ້ວຍການປະກອບທຶນສົມທົບ ແລະ ການສະໜອງການອຸດໜູນປະກັນສັງຄົມ, ແນໃສ່ຄ້ຳປະກັນການດຳລົງຊີວິດຂັ້ນພື້ນຖານ, ການສ້າງຄວາມສາມັກຄີປອງດອງ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ໂອກາດນີ້, ທ່ານ ສອນສະໜຸກ ສີສຸລາດ ໄດ້ຮຽກຮ້ອງໃຫ້ທຸກພາກສ່ວນພ້ອມກັນເປັນເຈົ້າການໃນການຈັດຕັ້ງປະຕິບັດກົດໝາຍສະບັບນີ້, ຮ່ວມກັນສ້າງສັງຄົມລາວໃຫ້ມີສະຫວັດດີການທີ່ເຂັ້ມແຂງ, ຍຸຕິທຳ ແລະ ຍືນຍົງ. ກອງບັນຊາການທະຫານເມືອງບຸນໃຕ້ ມອບບັດສະມາຊິກພັກໃຫ້ແກ່ສະມາຊິກພັກສົມບູນຊຸດທີ 8. ໃນທ້າຍເດືອນມິຖຸນາ 2026 ທີ່ຜ່ານມານີ້, ຢູ່ທີ່ສະໂມສອນກອງບັນຊາການທະຫານເມືອງບຸນໃຕ້ ໄດ້ຈັດພິທີມອບບັດສະມາຊິກພັກໃຫ້ແກ່ສະມາຊິກພັກສົມບູນຊຸດທີ 8 ຂຶ້ນ, ໂດຍການເປັນປະທານຂອງສະຫາຍພັນໂທ ທອງດີ ພົມປັນຍາ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງບຸນໃຕ້, ມີຄະນະພັກ, ຄະນະບັນຊາກົມກອງ, ພະນັກງານສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍພັນໂທ ໄຊນະພອນ ແກ້ວແອ່ນແສງ ຫົວໜ້າພະແນກການເມືອງ ກອງບັນຊາການທະຫານເມືອງບຸນໃຕ້ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ສະບັບເລກທີ 954/ຄພມ ລົງວັນທີ 26 ກັນຍາ 2025 ວ່າດ້ວຍການຮັບຮອງເອົາການອອກບັດສະມາຊິກພັກສົມບູນ ຕໍ່ຜູ້ທີ່ມີມາດຖານເງື່ອນໄຂ ແລະ ຜົນງານດີເດັ່ນ ຈຳນວນ 20 ສະຫາຍ, ຍິງສອງສະຫາຍ, ໂດຍການຂຶ້ນມອບຂອງປະທານພິທີ. ຕອນທ້າຍສະຫາຍປະທານໄດ້ໂອ້ລົມ ແລະ ແນະນຳການນຳໃຊ້ບັດດັ່ງກ່າວ, ຊຶ່ງບັດດັ່ງກ່າວແມ່ນສະມາຊິກພັກສົມບູນຈຶ່ງສາມາດມີສິດອອກບັດ ແລະ ແມ່ນບຸກຄົນທີ່ສະມາຊິກພັກໄວ້ເນື້ອເຊື່ອໃຈ. ຈາກນັ້ນສະຫາຍຍັງໄດ້ເນັ້ນໜັກໃຫ້ບັນດາສະມາຊິກພັກຈົ່ງພ້ອມກັນປະຕິບັດກົດລະບຽບຂອງພັກໃຫ້ມີຄວາມໜັກແໜ້ນ, ມີຄວາມສາມັກຄີພາຍໃນພັກ ແລະ ພ້ອມກັນເຮັດໜ້າທີ່ການເມືອງໃຫ້ມີຜົນສຳເລັດ. ເມືອງຂວາເປີດປະຊາສຳພັນຍ່ອຍຂອງໂຄງການສ້າງຄວາມເຂັ້ມແຂງວຽກງານຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ ທີ່ບ້ານມອນສະຫວັນ ແລະ ບ້ານຫາດເຊີຍ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ກໍລະກົດ 2026 ທີ່ຜ່ານມາ, ໂດຍການເຂົ້າຮ່ວມຂອງທ່ານ ຄຳໝັ້ນ ວິລະເກດ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມລາດຊ້າງ, ທ່ານ ສົມຖາວອນ ທາລີອາ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຂວາ, ມີບັນດາຂະແໜງການທີ່ກ່ຽວຂ້ອງຂັ້ນເມືອງ, ເລຂາພັກນາຍບ້ານ ພ້ອມດ້ວຍປະຊາຊົນທັງສອງບ້ານເຂົ້າຮ່ວມ. ໃນພິທີ ທ່ານ ສົມຖາວອນ ທາລີອາ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍທີ່ດິນ ສະບັບປັບປຸງ ສະບັບເລກທີ 70/ສພຊ ລົງວັນທີ 21 ມິຖຸນາ 2019, ກົດໝາຍວ່າດ້ວຍປ່າໄມ້ ແລະ ພານິດຍະກຳທີ່ກ່ຽວຂ້ອງຂອງຂະແໜງການທີ່ກ່ຽວຂ້ອງຂັ້ນເມືອງ ເພື່ອໃຫ້ອຳນາດການປົກຄອງບ້ານ, ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈໃນການຂຶ້ນທະບຽນອອກໃບຕາດິນຕາມເງື່ອນໄຂ ແລະ ລະບຽບຂອງໂຄງການຜູ້ໃຫ້ທຶນຕະຫຼອດໄລຍະເວລາທີ່ຜ່ານມາ. ລັດຖະບານຍາມໃດກໍໄດ້ເອົາໃຈໃສ່, ມີນະໂຍບາຍຕໍ່ການຄຸ້ມຄອງທີ່ດິນ, ໂດຍສະເພາະແມ່ນວຽກງານອອກໃບຕາດິນ. ຕໍ່ກັບບັນຫາດັ່ງກ່າວ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຊອກຫາແຫຼ່ງທຶນສະເໜີຫາບັນດາຄູ່ຮ່ວມພັດທະນາປົກປັກຮັກສາປະເທດຊາດ ໂດຍການຍົກສູງການຄຸ້ມຄອງ ແລະ ນຳໃຊ້ທີ່ດິນໃນໄລຍະໃໝ່, ຈຶ່ງໄດ້ສະເໜີທຶນຈາກທະນາຄານໂລກ ເພື່ອສະໜອງທຶນໃຫ້ແກ່ໂຄງການສ້າງຄວາມເຂັ້ມແຂງໃນການຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ. ຈຸດປະສົງຂອງການປະຊາສຳພັນເພື່ອເຮັດໃຫ້ຜູ້ຄອບຄອງ ແລະ ນຳໃຊ້ທີ່ດິນ ໄດ້ຮັບຮູ້ ແລະ ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຄຳສັ່ງຄຳແນະນຳຂອງຂັ້ນເທິງ ຕໍ່ວຽກງານຂຶ້ນທະບຽນອອກໃບຕາດິນ, ເພື່ອໃຫ້ຜູ້ຄອບຄອງ ແລະ ນຳໃຊ້ທີ່ດິນເຂົ້າໃຈເຖິງຂັ້ນຕອນ ແລະ ວິທີການສຳຫຼວດວັດແທກ, ການສອບຖາມສິດເພື່ອຂຶ້ນທະບຽນອອກໃບຕາດິນ, ເພື່ອໃຫ້ການດຳເນີນການຂຶ້ນທະບຽນອອກໃບຕາດິນໄປຕາມການກຳນົດໃນລະບຽບການ, ວິທີການ ແລະ ຂັ້ນຕອນ ມີຄວາມສະດວກ, ວ່ອງໄວ ແລະ ສຳເລັດຜົນຕາມແຜນການທີ່ວາງໄວ້. ການຂຶ້ນທະບຽນອອກໃບຕາດິນແມ່ນເພື່ອຢັ້ງຢືນສິດນຳໃຊ້ທີ່ດິນປະເພດຕ່າງໆຢ່າງຖືກຕ້ອງຕາມກົດໝາຍໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ, ເພື່ອອຳນວຍຄວາມສະດວກແກ່ການຄຸ້ມຄອງ ແລະ ປົກປັກຮັກສາທີ່ດິນຢ່າງເປັນເອກະພາບໃນຂອບເຂດທົ່ວປະເທດ, ເພື່ອຢັ້ງຢືນສິດນຳໃຊ້ທີ່ດິນໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງຕ່າງໆ ແລະ ຕອບສະໜອງນະໂຍບາຍຫັນດິນເປັນທຶນ ເພື່ອເຮັດໃຫ້ຜູ້ໄດ້ຮັບສິດນຳໃຊ້ທີ່ດິນ ໄດ້ມີການຄຸ້ມຄອງ ແລະ ພັດທະນາທີ່ດິນຂອງຕົນຕາມຈຸດປະສົງ ແລະ ນຳໃຊ້ເຂົ້າໃນເປົ້າໝາຍທຳການຜະລິດ ຫຼື ເປົ້າໝາຍໃດໜຶ່ງທີ່ແນ່ນອນ, ເພື່ອປະກອບສ່ວນເຂົ້າໃນແຜນນະໂຍບາຍຂອງລັດຖະບານໃນການລົບລ້າງຄວາມທຸກຍາກຂອງປະຊາຊົນ, ເພື່ອກະຕຸກຊຸກຍູ້ຜູ້ໄດ້ຮັບສິດນຳໃຊ້ທີ່ດິນໄດ້ປະກອບສ່ວນເສຍພັນທະໃຫ້ລັດຢ່າງຄົບຖ້ວນ ແລະ ຖືກຕ້ອງຕາມກົດໝາຍ ແລະ ລະບຽບການ. ໂອກາດນີ້ ທ່ານ ຄຳໝັ້ນ ວິລະເກດ ໄດ້ມີຄຳເຫັນວ່າ ເພື່ອຜັນຂະຫຍາຍແຜນແມ່ບົດຈັດສັນທີ່ດິນ, ແຜນຍຸດທະສາດ ແລະ ແຜນການນຳໃຊ້ທີ່ດິນຂອງພັກລັດຖະບານ, ໂດຍກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງທີ່ດິນ, ຕິດຕາມກວດກາວຽກງານທີ່ດິນ ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິຜົນ, ແນໃສ່ຮັບປະກັນການປົກປັກຮັກສາ, ພັດທະນາ ແລະ ການນຳໃຊ້ທີ່ດິນໃຫ້ຖືກຕ້ອງຕາມເປົ້າໝາຍ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ສັງຄົມມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຍຸຕິທຳ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດຍືນຍົງ ແລະ ເຮັດໃຫ້ທີ່ດິນມີມູນຄ່າເພີ່ມ ດ້ວຍການຂຶ້ນທະບຽນອອກໃບຕາດິນ ເພື່ອຢັ້ງຢືນສິດນຳໃຊ້ທີ່ດິນປະເພດຕ່າງໆ ຢ່າງຖືກຕ້ອງຕາມກົດໝາຍ ໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ເພື່ອອຳນວຍຄວາມສະດວກແກ່ການຄຸ້ມຄອງ ແລະ ປົກປັກຮັກສາທີ່ດິນເປັນເອກະພາບໃນທົ່ວປະເທດ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 8 ກໍລະກົດ 2026. ສະພາບລວມ, ລົມມໍລະສຸມຕາເວັນຕົກສຽງໃຕ້ຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຈະມີຝົນຕົກປານກາງຫາຕົກໜັກຕິດຕໍ່ກັນຫຼາຍວັນຢູ່ບາງບ່ອນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 8 ກໍລະກົດ 2026 ຫາເວລາ 7 ໂມງເຊົ້າຂອງວັນທີ 9 ກໍລະກົດ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ ຈະມີຝົນຕົກໃນລະດັບຄ່ອຍເປັນບາງບ່ອນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍ, ອຸນຫະພູມຕ່ຳສຸດຢູ່ໃນລະຫວ່າງ 17 ຫາ 19 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 26 ຫາ 28 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 27.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງຜົ້ງສາລີ 0.5 ມິລລີແມັດ, ເມືອງຂວາ 0.7 ມິລລີແມັດ, ເມືອງໃໝ່ 6.8 ມິລລີແມັດ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ ບໍ່ມີຝົນ. ດັ່ງນັ້ນ ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ເກີດມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຄອຍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 8 ກໍລະກົດ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ອ່ານ.